ໄປພຸ້ນເດ້ເນາະ. ຄືວ່າຂັງຢູ່ເນາະ ມັນຄືເຂົ້າມາໄດ້. ເຮືອນຍັງບໍ່ໄດ້ຂຶ້ນເດ້. ມັນເຂົ້າທາງນີ້ນີ້. ເຂົ້າທາງພຸ້ນບໍ່? ສາດນີ້ກໍຕື່ນສະມາຈຶ່ງໄດ້ໄປຫາເກັບເອົາ. ອໍ ໂທ້ ລົມແຮງນີ້ເດ້. ອັນນີ້ຕາກບໍ່ນີ້? ຕາກຫຼືຂັງ? ໄອ້ໃກ້ໄດ້ປິວໃໝ່ໄດ້ນ້ອງເອີຍ. ອີກຈັກມື້ເດ້ ກະຍັງອີກຈັກມື້? ຂຶ້ນວັນທີ 26. ອີກມື້ອື່ນ ມື້ ອື່ນ ມື້ອື່ນ ມື້ຮື ຍັງອີກສອງມື້ນີ້ແຫຼະ. ມື້ນີ້ວັນຫຍັງ? ວັນສຸກ ເສົາ ອາທິດ ວັນອາທິດ. ແມ່ນແລ້ວເນາະ ມື້ອື່ນກໍວັນເສົາເນາະ ເນາະ. ວັນອາທິດ. ຜົວອ້າຍເດ້ ອ້າຍໄດ້ເປັນຫຍັງ? ເດີ ອັນນີ້ໄດ ລະວັງມັນ ກໍຄືມີອັນ ລະວັງມັນໂດດຂຶ້ນມາໄດ້. ຕື່ນແທ້ເນາະ. ມີໄຂ່ເນາະ. ໂຕໃຫຍ່ ເປີດໄປແລ້ວແຕວແຕກໄປແລ້ວ ອ້າຍ ເປັນໄງເນາະ. ອຶ່ງພໍ່ກໍໂຕໜຶ່ງ ໂອ້ຍ ໂອ້ຍ ມັນບໍ່ແມ່ນກົບເດ້ນີ້. ວ່າເຮົາເອົາເຫຼັກອອກແລ້ວ ມັນຍັງມີເຫຼັກຢູ່ເຄື່ອງ. ບາດເຮົາຢືນນີ້ຊື່ຢູ່ ແຕ່ວ່າບາດອັນ ບາດເຮົາຍ່າງພຸ້ນເດ້ເນາະ ເວລາເສັ້ນເອັນເຮົາທົກເດ້. ຄືເຮົາຢືນຫຼາຍນີ້ກະທົກຂາບໍ່ໄດ້. ມັນແຂງບໍ່? ແມ່ນ. ຢ້ານບໍ່ໄດ້ນອນເນາະ ຕັ້ງແຕ່ວ່າຢ້ານບໍ່ໄດ້ນອນເລີຍ ຕົກອີກບໍ່ແລງ. ບໍ່ ຄັນແມ່ນວ່າຕົກຊື່ໆ ບໍ່ມີຝົນກະບໍ່ມີລົມຫັ້ນນະ ມັນກໍຄືຊິໄດ້ຢູ່. ຄືຊິບໍ່ປານໃດ. ອັນນີ້ລົມສາດເຂົ້າມານຳເນາະ. ມື້ອັນເຊົ້ານີ້ຍັງວ່າທຳມະດາ. ເອົາ ພີ່ນ້ອງເອີຍເນາະ ຕັດພາບມາບັດນີ້ເນາະ ມາບັດນີ້ຝົນຕົກຝົນລິນ ປຽກປ້ຽນເບິດພີ່ນ້ອງເນາະ ທາງເຮືອນນ້ອງແຕພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ປາ ຊຸມນ້ອຍບໍ່ນີ້ນະ? ມີຄູ່ມຸມເອົາຊື່ເນາະ. ໃສລະນ້ອງແຕພີ່ນ້ອງເນາະ ຢູ່ໃສເດ້ເນາະ? ເອົາ ສະບາຍດີເດີເນາະ ສະບາຍດີ. ເຮັດຄືລີ້ຢູ່ແຈພີ້ບາດນີ້? ໜາວ. ຝົນຕົກອີກບໍ່? ຄືເຊົ້ານີ້ກະ ກຳລັງເຊົ້ານີ້. ໄດ້ບ່າວມາແລ້ວ ສະແດງເຊົ້າຝົນ ຢ້ານແມ່ນຢູ່ເດີບາດນີ້. ເຈົ້າກໍເມືອ ເອີ້ນຝົນເມືອນຳ. ເນາະ ມື້ແລງເອົາເອີ້ນເມືອນຳກ່ອນ. ໂອ້ຍ ເປັນໄດ໋ ເຖິງຝົນໄດ້ ຢ່າເອີ້ນເມືອແຕ່ຝົນໄດ້. ເອົາຟ້າຝົນເມືອນຳເນາະ. ເປັນໄດ໋ ຝັນດີບໍ່ ນອນເຮືອນໃໝ່? ບໍ່ໄດ້ນອນ. ບໍ່ໄດ້ ຝົນຕົກບໍ່? ຝົນຕົກ ມັນລົມແດ່ກໍ ພີ່ນ້ອງເນາະ ຕົກມາອີກແລ້ວຝົນນີ້. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນມື້ນີ້? ຕົ້ມໝີ່. ກິນອາຫານຍີ່ປຸ່ນ. ສະບາຍດີ ສະບາຍດີເດີເນາະ ທາງບ່າວຄຳ. ນີ້ກໍມານຳກັນສີ່ຄົນ. ພວກຈະມາຢູ່ຝົນຢາດເນາະ. ຟ້າຝົນມານຳ ເນາະ. ໂດຍ ສະບາຍດີເດີເນາະ ສະບາຍດີ. ຝົນພາເຂົ້າມາໃນພຸ້ນເດ້ເນາະ. ຄືວ່າຂັງຢູ່ເນາະ ມັນຄືເຂົ້າມາໄດ້. ເຮືອນຍັງບໍ່ໄດ້ຂຶ້ນເດ້. ມັນເຂົ້າທາງນີ້ນີ້. ເຂົ້າທາງພຸ້ນບໍ່? ສາດນີ້ກໍຕື່ນສະມາຈຶ່ງໄດ້ໄປຫາເກັບເອົາ. ອໍ ໂທ້ ລົມແຮງນີ້ເດ້. ອັນນີ້ຕາກບໍ່ນີ້? ຕາກຫຼືຂັງ? ໄອ້ໃກ້ໄດ້ປິວໃໝ່ໄດ້ນ້ອງເອີຍ. ອີກຈັກມື້ເດ້ ກະຍັງອີກຈັກມື້? ຂຶ້ນວັນທີ 26. ອີກມື້ອື່ນ ມື້ ອື່ນ ມື້ຮື ຍັງອີກສອງມື້ນີ້ແຫຼະ. ມື້ນີ້ວັນຫຍັງ? ວັນສຸກ ເສົາ ອາທິດ ວັນອາທິດ. ແມ່ນແລ້ວເນາະ ມື້ອື່ນກໍວັນເສົາເນາະ. ວັນອາທິດ ວັນອາທິດພີ່ນ້ອງເນາະ ຂຶ້ນເຮືອນ. ເອົາ ນັ່ງໂອ້ລົມກັນໄປ ຜິງໄຟອຸ່ນຊຸຍໆແລ້ວນີ້. ໂອ້ຍ ພີ່ນ້ອງເອີຍ ທ່ຽງແລ້ວ ແຕ່ກໍໄດ້ ຫາຫຍັງເດ້ບັດນີ້ເນາະ. ແກງໜໍ່ໄມ້ດອງບໍ່? ຝົນຕົກບໍ່ໄດ້ໄປນັ້ນບໍ່ນ້ອງ ໄປກາດອຶ່ງບໍ່? ນີ້ກໍຈອມ. ກົບເດ້ນະ. ກົບບໍ່? ອຶ່ງບໍ່ນີ້? ກົບ. ອຶ່ງຕ້ອງກິນຂອງເຈົ້ານີ້. ຫຼາຍຢູ່ບໍ່? ແກະເບິ່ງໂລດ. ຫຶ ບັກໜັກບໍ່ນະ? ເອົາດີວ່າຄຳເຫ່ຍນະ. ອີກໂຕໜຶ່ງດອກ. ບໍ່ຄຳ ມັນເຫ່ຍເຈົ້າເປັນໂທດເດ້ ໄລ່ຄຸບບໍ່ມືເດ້. ແລງກໍຊິໄປຢູ່ແລງນີ້. ໄດ້ແລ້ວແລງນີ້ ການກົບເນາະ. ຊິໄຂໃຫ້ເບິ່ງ. ມາ ມາ ມາໄຂເບິ່ງ. ໄຂເບິ່ງດູເນາະ. ຢ້ານເປັນໂທດເດ້ເນາະ ໄຂໄປທີ່ຜູ້ໃດເນາະ ໄລ່ຄຸບເອົາແພງເດ້ນີ້. ຢ້ານ ກິນໄດ້ຢູ່ ກ້າກິນຢູ່. ຢ້ານນະ ບໍ່ກ້າກິນເດ້ເນາະ ປ່ອຍມັນຊັ້ນເນາະ. ນ້ອງກິນຄົນອື່ນເດ້. ຜົວເດ້ເນາະ. ຜົວອ້າຍເດ້ ອ້າຍໄດ້ເປັນຫຍັງ? ເດີ ອັນນີ້ໄດ ລະວັງມັນ ກໍຄືມີອັນ ລະວັງມັນໂດດຂຶ້ນມາໄດ້. ຕື່ນແທ້ເນາະ. ມີໄຂ່ເນາະ. ໂຕໃຫຍ່ ເປີດໄປແລ້ວແຕວແຕກໄປແລ້ວ ອ້າຍ ເປັນໄງເນາະ. ອຶ່ງພໍ້ກັບໂຕໜຶ່ງ ໂອ້ຍ ມັນບໍ່ແມ່ນກົບເດ້ນີ້ ນ້ອງກໍຈັບແຕ່ອຶ່ງ ເອີ ທະເລ ມັນບໍ່ແມ່ນກົບອັນນີ້ ເອີ ຍັງໃຊ່ ອຶ່ງ ກົບ ກົບບໍ່ກ້າຈັບ ເອີ ອຶ່ງກໍແມ່ໄຂ່ເດ້ເນາະ ອຶ່ງເຝົ້າ ອຶ່ງແມ່ມານ ແມ່ມານບໍ່ ອຶ່ງແມ່ໄຂ່ມັນຢູ່ ອຶ່ງແມ່ມານ ລຸ້ນໃໝ່ເດ້ນີ້ພີ່ນ້ອງ ເອີ ລຸ້ນນີ້ຕາກຝົນຕາກ ເຊລາຊຽວບໍ່ ເຊລາຊຽວລຸ້ນນີ້ແລ້ວ ເອົ້າ ເຊລາໃໝ່ເດ້ ຕາກຝົນ ຕາກຝົນກໍມີໄຟບໍ່ ເອີ ຕາກຝົນກໍມີໄຟ ໂອ້ຍເນາະ ຊ່າງວ່າແທ້ເນາະ ສະບາຍດີ ເຂົາກໍມາມື້ນີ້ ກໍມາ ສະບາຍດີເດີເນາະ ສະບາຍດີ ເດີພີ່ນ້ອງເດີ ໄອ້ນ້ອງແຕເຮັດຫຍັງນັ້ນ ເຈົ້າເຫັນຫຼືບໍ່ ເບິ່ງແດ່ ໃຫ້ເຈົ້າເບິ່ງແດ່ ແຕ່ວ່າມັນບໍ່ແມ່ນກົບແລ້ວ ກໍວ່ານຳໄປດອກນີ້ ເອີ ໄວ້ຊິເອົາໃສ່ຄຸໃຫ້ເບິ່ງ ເອີ ອັນນັ້ນບໍ່ ມັນບໍ່ໂຫຼດບໍ່ ລຶກດີ ຫຍັງນະ ຮະ ເບິ່ງເອົາເອງ ເບິ່ງເອົາເອງ ໂອ້ ໄລ່ຄຸບຕົ້ນພື ໄປບໍ່ນະ ເຮັດ ໂອ້ ກົບບໍ່ ມັນກົບ ກໍກົບບໍ່ນີ້ ເຈົ້າສະແດງວ່າກົບຫຼາຍຢູ່ແຖວນີ້ເນາະ ຫຼາຍຢູ່ເດ້ກົບເບິ່ງຊົງນີ້ ເພາະວ່າໄປກັບໃຜເກາະຄືນນີ້ ບໍ່ໄດ້ໄປ ມື້ຄືນນີ້ເພິ່ນມາເອົາໂຄມນຳ ກໍເລີຍ ລຸງມາເອົາໂຄມນຳ ແລ້ວກໍເລີຍບໍ່ໄດ້ໄປ ເຮົາກໍຢູ່ ອໍ ຢູ່ນຳເມຍ ລຸງບໍ່ໄປກ້ານນະ ໂອ້ ເອີ ເອີ ລາວຢູ່ຫັ້ນຄືເກົ່າຫັ້ນບໍ່ ເອີ ມີທາງອັນລຸງມາກ້ານ ເອົາຢືມໂຄມໄປກ່ອນເນາະ ເອີ ກໍເລີຍບໍ່ໄດ້ໄປ ເອີ ເອີ ບໍ່ໄດ້ໄປບໍ່ ຜູ້ດຽວທາງນ້ອງເພິ່ນກະຢູ່ນຳນ້ອງແຕ ພີ່ນ້ອງເອີຍເນາະ ປ້າ ບໍ່ໄດ້ນອນເບິດຄືນເລີຍ ເອີ ເຮັດຈັ່ງໃດ ນີ້ຄືບໍ່ໄດ້ດອກ ມັນຮົ່ວ ຕົກແຮງຢູ່ເດເນາະ ມັນຮົ່ວແນ່ເດ້ ມັນຮົ່ວ ມີຮົ່ວນຳອີກບໍ່ ເອີ ຍັງຮົ່ວຢູ່ບໍ່ເທິງນີ້ ໄລ່ໂຈກໂຈກໂຈກເລີຍ ເອີ ເອົາກະຕັງຕັ້ງໄວ້ໃຫ້ຊິເຕັມລະ ຢູ່ເທິງຫັ້ນບໍ່ ແມ່ນ ເອີ ເຕີ ພີ່ນ້ອງເນາະ ມີແຕ່ເຮົາຕອກເຫຼັກຕະປູ ຂຶ້ນໄປຕອກໃໝ່ບໍ່ ຕອກໃໝ່ ໄປປັບປຸງໃໝ່ເນາະ ມັນເຈັບເດ້ເນາະ ມັນເປັນເຫຼັກເດ້ ເຫຼັກເຮົາມັນກໍຕ້ອງອັນນັ້ນແຫຼະ ແມ່ນ ເຫຼັກມັນເປັນເຫຼັກ ມັນເປັນອາກາດເຢັນ ໂດຍສະເພາະຍາມໜາວກັບຝົນຕົກ ເຈັບພີ່ນ້ອງເອີຍ ເລື່ອງເຫຼັກນີ້ ຝົນຕົກຟ້າຮ້ອງເຈັບສຸດແຫຼະ ຈະໄດ້ຕົກແຮງຄືກັນເດ້ຢູ່ນີ້ເນາະ ຊ່ຳບໍ່ວານນີ້ ກົວບໍ່ ກົວ ທັງມັນລົມແຮງນຳເມື່ອຄືນນີ້ ອໍ ກົວເມື່ອວານນີ້ນີ້ ພີ່ນ້ອງເອີຍເນາະ ບໍ່ອັນນັ້ນມາ ບໍ່ແອນບໍ່ ແມ່ນ ເອີ ທາງບໍ່ແອນເພິ່ນຫາກໍມາ ແຕ່ວ່າໄລ່ເລ່ຍກັນມາເດ້ເນາະ ຜ້າກວກເດີເນາະ ເອົາໄປເຮັດຫຍັງຊັ້ນນະ ຜິງໄຟໜາວວ່າຊັ້ນ ໄຟບໍ່ ແມ່ນ ເອີ ຂ້ອຍກໍຢາກຜິງນຳເດ້ ຢາກຜິງນຳບໍ່ ເອີ ເນາະ ເພິ່ນເຈັບຂາເນາະ ເພິ່ນຜິງໄຟເດ້ ເອີ ນ້ອງແຕເພິ່ນກໍຍ່າງແບບນີ້ເລີຍ ແມ່ນ ແຕ່ວ່າແບບເຮົາປະ ເຮົາເອົາເຫຼັກອອກຊິຍ່າງປົກກະຕິບໍ່ວະ ຮະ ຫຼືວ່າເອົາເຫຼັກອອກກ່ອນບໍ່ຈັກ ວ່າເຮົາເອົາເຫຼັກອອກແລ້ວ ມັນຍັງມີເຫຼັກຢູ່ເຄື່ອງ ບາດເຮົາຢືນນີ້ຊື່ຢູ່ ແຕ່ວ່າບາດອັນ ບາດເຮົາຍ່າງພຸ້ນເດ້ເນາະ ເວລາເສັ້ນເອັນເຮົາທົກເດ້ ເອີ ຄືເຮົາຢືນຫຼາຍນີ້ກະທົກຂາບໍ່ໄດ້ ມັນແຂງບໍ່? ແມ່ນ ນີ້ແຫຼະ ພາກັນນອນນີ້ແຫຼະ ມື້ຄືນນີ້ເນາະ ບໍ່ໄດ້ນອນເລີຍວ່າຊັ້ນ ເຮົານອນຢູ່ຕາລ່າງກັບເພິ່ນຍ້ອຍລົງມາໃສ່ບໍ່? ຍ້ອຍລົງມາໃສ່ ມັນຮົ່ວ ກໍຮົ່ວມັນພາເດ້ ເທິງລົມເທິງອີ່ຫຍັງ ຕ້ອງເອົາຜ້າຕັງປູໄວ້ນີ້ ປູໄວ້ ປູເທິງເນາະ ປູເທິງບາດນີ້ ຜ້າຕັງປູເທິງໄວ້ເລີຍ ອັດອັນນີ້ຕິ ຊ້ອນ ຊ້ອນນີ້ ອັດປ່ອງນີ້ບໍ່? ອັດ ອັດ ສັງກະສີກໍຍັງບໍ່ທັນທົ່ວຫຼັງອີກຕິ ມັນກໍຊ່າງວ່າເດ້ເນາະ ເອີ ລະແມ່ນເດ້ເນາະ ບໍ່ສີນີ້ ບໍ່ສີ ນີ້ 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 ນີ້ນະ ຍ່ອຍລົງມາ ລົງມາເລີຍ ເອົາ ຄືເຂົາເວົ້າແລ້ວ ມັນຍັງບໍ່ໄດ້ເຂົ້າທີ່ ນີ້ ແລ້ວກໍຍັງປຽກໆໃໝ່ໆເລີຍ ຍັງອັນນີ້ ຍັງບໍ່ໃຫ້ເຂົ້າ ພຸ້ນແຫຼະ ຫ້ອງນີ້ຍັງບໍ່ແຫ້ງຄືຫ້ອງນີ້ ເປັນທິດພຸ້ນແຫຼະ ຄືວ່າແຊນວ່າແດ່ເນາະ ເພື່ອມັນຊິເປື່ອຍ ໃຫ້ທຸກຢ່າງ ຖ້າແມ່ນວ່າແດດແບບນີ້ກໍກົວທິດອີກ ໂອ້ ຝົນຕົກໃສ່ບໍ່ຊິ ມັນກໍນານເປື່ອຍແລ້ວ ລູກຢາງມັນກໍເນາະ ມັນຊຸ່ມຊ່ຳບໍ່? ມັນຊຸ່ມເດ້ ທຳເສຍຕູ້ໄວ້ ມັນກໍແຮ່ງຊິນານອັນເປື່ອຍແລ້ວເນາະ ລູກຢາງມັນກໍເນາະ ເອີ ມັນແຫຼະ ຍັງວ່າມັນເປື່ອຍປິດຮູໄວ້ ພີ່ນ້ອງເອີຍ ມີແຕ່ຄ້ອນຕີເຂົາຕອກຕື່ມຫັ້ນແຫຼະ ນ້ຳອີກ ຄ້ອນຕີຕອກລົງໄປອີກ ບາງເທື່ອເພິ່ນຍັງບໍ່ກ້າຕອກແຮງ ຕອກແບບວ່າແຈກພາກເທນະ ຢ້ານມັນຮົ່ວເທົ່າໃດ ມັນແຮງຮົ່ວຊ້ຳເນາະ. ໂດຍ. ອັນຊ່າງເພິ່ນກໍໄດ້ ຢ້ານມັນຮົ່ວເທົ່າໃດ ມັນແຮງຮົ່ວ. ແຮງຮົ່ວຕື່ມຊ້ຳຕິ. ກໍດຽວວ່າມື້ນີ້ຊິບໍ່ເຂົ້າມາຊະແລ້ວ. ໂອ້ ລໍຈັງຫວະຝົນກ່ອນວ່າ ເບິ່ງຝົນກ່ອນ. ກ່ຽນມາບໍ່ໄດ້ພຸ້ນແຫຼະຕະກີ້. ມັນກໍກຳລັງເລີ່ມຫ້ວຍນີ້ບໍ່? ຢ້ານມັນບໍ່ຫ້ວຍ. ຕອນເຊົ້າກໍຍັງຕົກຢູ່ບໍ່? ຕົກເລີຍ ຫາກະເຊົ້າເອົາຢ່າງນີ້. ຕົກຕັ້ງແຕ່ ຢ້ານແບບພ້ອມກັນນະ. ຕົກຕັ້ງແຕ່ມື້ຄືນນີ້ນະ ແລ້ວມັນກະເຊົາໜ້ອຍດຽວ. ຢ້ານເຮັດແບບຄືຂອງເຮົາຢູ່ເນາະ ດິນແບບໜຶ່ງໆ ແລ້ວກະ ແຮງໆ ຢູ່ ມາແຮງຊ່ວງເຊົ້ານີ້. ບ້ານກໍແຮງຄືກັນ. ຊ່ວງຍັງຕີ 4 ຕີ 5 ນີ້ແຫຼະ ແລ້ວກໍລາມມາເລີຍ ຈົນຮອດ ບັດ ມາຖາມວ່າຝັນດີຢູ່ບໍ່ວ່າເນາະ ມັນແຮງວ່າບໍ່ໄດ້ນອນຊ້ຳ. ບໍ່ໄດ້ຝັນດີບັດນີ້ເນາະ. ຝັນຈັກບາດເດ້ ເພາະວ່າບໍ່ໄດ້ນອນ ບໍ່ຫຍັງເດີ. ບໍ່ໄດ້ ມັນຊິຝັນແດ່ ບໍ່ໄດ້ພຸ້ນບັດນີ້ ເພິ່ນເພຍໄວ້ບໍ່ໄດ້ນອນເດ້. ບາງທີນອນນັ້ນເພຍ ເຜີໆນອນຈົນບໍ່ໄດ້ຝັນເຈົ້າ ລືມຝັນອີກ. ນອນຫຼັບຄັກບໍ່? ນອນແຈບຄັກເດ້. ເນາະ ໂອ້ ເພິ່ນອັນມີຖ່ານແລ້ວບໍ່ບັດນີ້ເນາະ? ນີ້ຖ່ານ ໃຫ້ອ້າຍຊື້ມາ. ໃຜວ່າຊື້ຖ່ານມາ? ໂອ້ຍ ຫັກໄປຕັ້ງແຕ່ ໂອ້ຍ ເພື່ອຊິມາແລ້ວກໍແມ່ນງ່າຍ. ໂອ້ ມີຮອດປາພຸ້ນເດ້. ຫຶ? ນີ້ປາ ປາຫຍັງ? ປາຊ່ອນ. ປາຈົນຂຶ້ນເນາະ ແບບເນາະ ປາບືນ. ປາບືນ ມີທັງກົບ ມີທັງປາບືນບໍ່? ມີທັງຂຽດທັງອຶ່ງບໍ່? ອຸດົມສົມບູນເດ້ເນາະ. ໂຕໃຫຍ່ດີເນາະ ໃຫຍ່ດີ ໃຫຍ່ຄັກໃຫຍ່ແນ່ພີ່ນ້ອງເອີຍເນາະ. ບໍ່ກ້າຈັບ. ບໍ່ກ້າຈັບບາດນີ້. ເຮັດຈັ່ງໃດລະບາດນີ້? ເດ້. ເຮັດໄດ້ກິນ. ໃຫ້ຜົວແລ້ວເນາະ ຜູ້ກ້າຈັບ. ມັນໂຕໃຫຍ່ ຜູ້ໃດໂຕນ້ອຍກໍກ້າຈັບຢູ່ດອກ. ປ່ອຍມັນໄປ. ຊິປ່ອຍບໍ່? ໃຫ້ຊີວິດບໍ່? ບໍ່ແລ້ວເນາະ ເພິ່ນຊິໄປຈັບໄດ້. ເອົາ ບໍ່ວ່າກັນເດີພີ່ນ້ອງເດີເນາະ. ເຮັດຈັ່ງໃດຊັ້ນເນາະ ທີ່ແບບບ້ານເຮົາ ຫາຢູ່ຫາກິນແບບບ້ານໆເນາະ. ທຳມະຊາດ. ກິນ. ມັນເຮັດຈັ່ງໃດ ໄປຊື້ແຕ່ກິນ ໂອ້ຍ ງ່າຍໆ. ຫາຢູ່ຫາກິນແບບນີ້ແຫຼະ ການມາກິນແຕນມື້ແລງ. ອອກໄດ້ເນາະ ມື້ແລງເນາະ ທັງຂີ້ແຕນ ທັງກົບ ທັງຂຽດ ທັງອຶ່ງນະ ມື້ແລງຝົນຕົກຊິ. ເຈົ້າໄດ້ໄປຢູ່ບໍ່? ຊິໄປບໍ່ມື້ແລງ? ໄປສູ່ເດີ. ໂດຍ. ມາສູ່ນ້ອງແດ່ເດີ. ມີບໍ່ວ່າແຊນ ຄືເດີ. ມາສູ່ນ້ອງແດ່ເດີ. ໂອ້ໂຫ. ໄປໄວບໍ່? ນ້ອງຊິເອົາ ດຽວຂ້ອຍຊິຍ່າງກ່ຽວມາ ອ້ອມມາພີ້ເດີ. ຍ່າງກ່ຽວ ໄປໂຄ້ງໄປເດີ. ບັດນີ້ເພິ່ນເວົ້າຄືບ້ານເພິ່ນຢູ່ແຖວນັ້ນພຽງບໍ່? ເວົ້າຄືເລີຍເນາະ. ຍ່າງກ່ຽວອ້ອມມານີ້ ໄປໂຄ້ງຍືງມາເມົາໆ ແມ່ນໂລດ. ເພື່ອຍ່າງມາຮອດ ເພື່ອຍ່າງມາຮອດເບິດໄດ້ໂຄ້ງນະ ອີ່ຫຼີໄດ໋ເນາະ. ຄົນກໍຊິເບິດ. ຄືຮອດພີ່ເນາະ. ໂອ້ ໄກເຕີບເນາະ. ໂອ້ ຍ່າງມາຮອດນີ້ ຂີ່ລົດກໍຍັງເມື່ອຍເລີຍນະ. ໂອ້ ໂຕ ພີ່ນ້ອງເອີຍ ເບິ່ງຍ່າງ ໄປພີ່ນ້ອງເນາະ. ມື້ແລງຊິຕົກອີກບໍ່ ມື້ແລງ? ບໍ່ຕົກໄດ໋. ຢ້ານບໍ່ໄດ້ນອນເນາະ. ຕັ້ງແຕ່ວ່າຢ້ານບໍ່ໄດ້ນອນເລີຍ ກໍຕົກອີກບໍ່ແລງ. ບໍ່ ຄັນແມ່ນວ່າຕົກຊື່ໆ ບໍ່ມີຝົນກະບໍ່ມີລົມຫັ້ນນະ ມັນກໍຄືຊິໄດ້ຢູ່ ມັນກໍຄືຊິບໍ່ປານໃດ. ອັນນີ້ລົມສາດເຂົ້າມານຳເນາະ. ມື້ອັນເຊົ້ານີ້ຍັງວ່າທຳມະດາຢູ່ ມື້ນັ້ນນະເນາະ. ເຈົ້າຍັງບໍ່ທັນໄດ້ມາໃຊ່ໄໝ ຈັກ ມື້ນັ້ນເຕະລົມບຶ້ນໆມາມື້ນັ້ນ. ແຕ່ວ່າຫຍ້າ ແກ້ວວ່າມີເບ້ຍດອກໄມ້ນຳເດີລາວ. ນີ້ນະ ເບ້ຍດອກດາວເຮືອງບໍ່? ຈັກວ່າລາວວ່າມັນມີຢູ່. ຕົກລົງບໍ່ນີ້. ເຂົາວ່າດອກດາວເຮືອງຕ້ອງເບ້ຍດອກໄມ້ ດອກດາວເຮືອງນີ້ບໍ່? ໃຊ່ນີ້ບໍ່? ເສົາໂຕນີ້ເດ້. ເສົາໂຕອີກເສົາໜຶ່ງເດ້. ໄມ້ຫຼອນເຮົາກໍດີ ໄມ້ຈິກຕິ. ແບບຊີ້ນະບໍ່ຕ້ອງຢ້ານນີ້. ແມ່ນຈິກຫຼອນເດ້. ຈັບມ່ອນຫົວສຸກໃສ່ຍັງບໍ່ກິນ. ໂອ້ ຢ້ານຂ້ຽວຫັກເນາະ. ເອີຍ ຢ້ານຂ້ຽວຫັກ ໂອ້ຍ ບໍ່ກ້າກິນເທື່ອເດີ ມອດກໍໄດ້. ກ່ອນ ກ່ອນ ມອດຫັກກ່ອນ. ເອີຍ ຕາຍ. ບັດຕົ້ນໂຕເພິ່ນອອກມາ ຂ້ຽວກັບຫົວຍັງຄາຢູ່ໄມ້ຢູ່ບັດນີ້. ຢູ່ເນາະ ຈັບຫົວສຸກໃສ່ບໍ່ກິນຄືກັນແລ້ວເນາະ. ຍັງບໍ່ກິນຕິບໍ່? ນີ້ເປັນຄົນລະຫັກກ່ອນບໍ່? ໄປດຽວກັນໄປແລ້ວພີ່ນ້ອງເອີຍເນາະ. ເຈົ້ານ້ອງແຕງເອົານະ ອະໄລມື້ນີ້ມານ້ອຍແທ້ວ່າໄດ້ຫາ. ງຽບແທ້ວ່າ. ຢ້ານຄິດວ່າຊິບໍ່ມາຢູ່. ໄປແຕ່ມາແນ່ມື້ນີ້ເນາະ. ມື້ຄື ນີ້ຊ່ຳນີ້ແຫຼະ. ມີຊ່ຳນີ້ບໍ່? ແມ່ນ. ມື້ນີ້ນະ. ຫາກະມີແຕ່ຊຸມເຮົານີ້ແຫຼະ. ປ້າແກ້ວລາວຢູ່ເນາະ ປະຕູແກ້ວ ຢູ່ໃນ ຄືລາວອອກມາຢູ່ກິນນີ້ລາວ. ເດ້ ລາວນັ້ນ ຫຼານລາວຢູ່ນີ້. ລາວປີ້ງບໍ່? ປີ້ງຈຸໄຟບໍ່ຢູ່ຫັ້ນນີ້? ລາວກໍຈຸໄຟດີຄືກັນ. ໜາວໆເນາະ. ເລີ່ມເຮັດມື້ໃດເຮືອນລາວເນາະ. ອີກວ່າມື້ນີ້ຝົນຕົກ ໄດ້ຍິນລາວວ່າມື້ນີ້ຊ່າງຊິມາເຮັດ ຝົນກໍຕົກ. ມີແນວ ເປັນຝົນຕົກຊ້າເນາະ. ເຮີ້ຍ ດິນຈັ່ງອ່ອນ ຂຸດຈັ່ງງ່າຍ. ຄືຂຸດດິນເຮືອນນ້ອງບໍ່ເອົາເນາະ. ໃຊ່ກັບມື້ອື່ນເນາະ ເພາະວ່າມື້ນີ້ຝົນຕົກຢູ່ເດ້. ແມ່ນລະ ຝົນເຊົາຕົກ. ຜານີ້ນະ ຄືຊິໂອເຄຢູ່ດອກ ຜານີ້ ຝົນຕົກຝົນສາດກໍບໍ່ຢ້ານນະ ມັນບໍ່ຄືຝາແປ້ນນະ. ໂຊລາບໍ່? ເພາະວ່າຝາແປ້ນນັ້ນມັນຍັງວ່າມີປ່ອງມີຫຍັງມີແມງເນາະ. ແມ່ນແຫຼະ. ອີຫຍັງເອີ້ນຊ່າງນີ້ຄືຕາລອຍໆ. ໂອ້ ລາວບໍ່ໄດ້ນອນເນາະ. ຕົ້ມກົບບໍ່? ນ້ອງແຕ່ບໍ່ ຫຼືວ່ານ້ອງບອຍເປັນຜູ້ຄົວນີ້? ໂອ້ຍ ເຮັດແຊບກໍແຊບໄດ໋. ມື້ເຊົ້ານີ້ເພິ່ນຕົ້ມ ນ້ອງເພິ່ນຕົ້ມ. ເຊຟ ເປັນເຊຟ. ໂຊຂີ້ມືບໍ່? ໂຊຂີ້ມື. ຄັກໄດ໋ພີ່ນ້ອງເອີຍ ກົບບໍ່ ໂຕໃຫຍ່ອີ່ຫຼີເນາະ. ໃຫຍ່ອີ່ຫຼີ ໂຕໃຫຍ່. ຄືວ່າຄືຢາກຄືກົບຂອງ ມື້ຄືນນີ້ແຮງໃຫຍ່ ເຫຼືອງເດ້. ໄຂ່ມັນຍັງບໍ່ອອກເບິດ ມັນຍັງໂຕໃຫຍ່. ເອີ້ງມັນບໍ່ມີເນາະ. ເອົ້າ ເຈົ້າເຫັນວ່າອຶ່ງກີ້ນີ້? ບໍ່ ມັນມີໂຕດຽວໜຶ່ງ. ອຶ່ງສອງໂຕດຽວ ອຶ່ງສອງໂຕ. ບາງທີພວກນີ້ເຈີໂຕດຽວນີ້ຍັງບໍ່ນອນ. ໂຕດຽວເລີຍ ໂຕດຽວສຸດທ້າຍບໍ່? ມັນເປັນບາງຈຸດແຫຼະເນາະ ບາງຈຸດກໍມີ ກໍມີ ບາງຈຸດກໍບໍ່ມີ. ກໍ ເປັນບາງໝ່ອງບາງບ່ອນເນາະ. ບາງໝ່ອງກໍມີ. ໝ່ອງຫຼາຍຄົນຫາດູຫາຢູ່ຫາກິນໃນເບິດເນາະ ບໍ່ຄ່ອຍມີ. ໂອ້ ຄົນບາງຄົນກໍໄດ້ຫຼາຍເດ້ ໄປຮອດໝ່ອງນັ້ນ. ຈະໄດ້ຂາຍບໍ່ເນາະ? ໄດ້ຂາຍ. ມີແຕ່ວ່າລໍມື້ຂຶ້ນເຮືອນນັ້ນແຫຼະບາດນີ້ເນາະ. ວັນທີຫຍັງກໍມື້ນີ້? 24 24 ມື້ນີ້. 24 ບໍ່? ແມ່ນ. 24 ມື້ອື່ນ 25 ອີກສອງມື້ນະ. ມື້ທີ່ ນອນຢູ່ເທິງພຸ້ນແຫຼະ. ໜາວແລ້ວເດ້. ຖືກວັນອາທິດ. ຢູ່ໄປມາຂ້ອຍຄືຮ້ອນບາດນີ້ບໍ່? ຮ້ອນບໍ່? ຂ້ອຍວ່າຮ້ອນເດ້ຂ້ອຍນະ. ຂ້ອຍວ່າ ໂອ້ ຈະບໍ່ຮ້ອນໄປໃສ ໃສ່ເສື້ອແຂນຍາວພຸ້ນເນາະ ຜູ້. ຄືຮ້ອນນະ. ຮ້ອນເນາະ. ຖອຍອອກ ຖອຍອອກ ຈົນຊິສຸດເຮືອນເລີຍ. ປ້າ ແມ່ນບໍ່ ປຽກເບິດບໍ່ນີ້ແຫຼະບໍ່? ແມ່ນເບິດແຫຼະ. ນີ້ພີ່ນ້ອງ ຂຶ້ນເບິ່ງເທິງໆເດີບໍ່ແຊນ. ນີ້ນະພີ່ນ້ອງ ອັນນີ້ຍ້ອນລົງມາແຕ່ເທິງພຸ້ນເດ້ນີ້ເນາະ. ສະແດງວ່າຫ້ອງນີ້ບໍ່ແຮງສ່ຳຫ້ອງນີ້ເດ້ນີ້ ແມ່ນບໍ່? ຂ້າງນີ້ຊິແຮງກວ່ານີ້ ແມ່ນເນາະ ນີ້ເນາະ. ນີ້ນະພີ່ນ້ອງເນາະ ໝ່ອງທີ່ວ່າເຮົາຊີ້ໃສ່ວານນີ້ແຫຼະພີ່ນ້ອງເອີຍ. ຈາດອອກມານີ້ ໂອ້ຍ ດີແຕ່ມັນບໍ່ຖືກໝ່ອງຕຽງເນາະ ດີແຕ່ເຮົາຍ້າຍອອກກ່ອນເດ້ ຕຽງວານນີ້. ພໍແລ້ວ ມັນບໍ່ຈັກພໍດີບັດນີ້. ບໍ່ ຄືແມ່ນວ່າຮັບກໍຄືຊິມາຮັບໂພດແທ້ ຮັບຂຶ້ນເຮືອນໃໝ່ກັນ. ເຮົາແບບຢູ່ເຢັນເປັນສຸກເດ້. ຢູ່ເຢັນເປັນສຸກ. ຕອນລົງມາວ່າຕອນໄປກິນເຂົ້າປຽກນະ ລົງມາຈາກລົດຈົນມືນຕາບໍ່ຂຶ້ນ ມັນແດດເດ້. ມາເຮືອນແປັບດຽວຝົນມາຕົກຍາກໆ. ນ້ອງແຕມີກະແຈຢູ່ບໍ່ຫ້ອງໂຕນີ້? ກະແຈນຳບ່າວໂອລິ. ບ່າວໂອລິບໍ່? ໂອ້ ຢູ່ນຳບ່າວໂອລິບໍ່ແຊນເອີຍ. ໂດຍ. ແມ່ນ. ເພິ່ນຍັງບໍ່ທັນມາ. ບັດມື້ຂຶ້ນນີ້ແຫຼະເນາະ. ຫ້ອງນີ້ບໍ່? ຫ້ອງໃດ? ຫ້ອງໃດ? ຫ້ອງນີ້ບໍ່? ຄືຫ້ອງນີ້? ຫ້ອງນີ້ແຫຼະ ຫ້ອງນ້ຳຮົ່ວບັດນີ້. ວາງແຜນວ່ານອນຫ້ອງນັ້ນ. ບັດນີ້ໂຕນີ້ຮົ່ວແລ້ວມາພີ້ບັດນີ້ເນາະ. ບັດໂຕນີ້ຮົ່ວກໍຄືຊິບໍ່ແຮງຄືໂຕນັ້ນ. ຜູ້ໃດມັນທັນໄດ້ເຂົ້າທີ່ເຂົ້າທາງເນາະ. ເວົ້າງ່າຍໆກໍກ້ວຍນີ້ ໝາກກ້ວຍມື້ຂຶ້ນເຮືອນນີ້ບໍ່ຍາກແລ້ວເນາະ ຕ້ອງມີແລ້ວເນາະ. ນ້ອງຕັດໄວ້ ຕັດໄວ້ເດ້. ເຮີ້ຍ ໃສ ມັນຊິສຸກແລ້ວແຫຼະ. ໂອ້ ເລີ່ມເຫຼືອງແລ້ວ. ແນວນີ້ເນາະ. ອັນນີ້ເຈົ້າເຮັດເອງບໍ່ນ້ອງບອຍ? ແມ່ນ ເຮັດແລ້ວມື້ກີ້. ໂອ້ ເອີ ບໍ່ແຊນ ທາງນ້ອງບອຍເພິ່ນເຮັດໄວ້ນະ. ຮະ ໂຕະປິກນິກ. ໂຕະປິກນິກ ໂຕະອັນວ່າ ມາໃສ່ເຄື່ອງຄົວລາວ. ພາກັນຍ້ອງຢູ່ມື້ວານນີ້ນະ ກ້ວຍໂຕນັ້ນນະ ເບິດເລີຍ. ຫັ້ນນະ ນີ້ເນາະ. ງົວມາກິນ. ງົວ ງົວບໍ່? ຕ້ອງກົນ. ໂອ້ຍ ມັນເປັນພວກແມ່ຮ້າຍ ຊິຫາ ເຮົາຈະພິສູດ ຢາກທົດລອງເບິ່ງເດ້. ຢ່າຈັບໄດ້ ມັນຊິຖະຫຼອກເດ້ ບໍ່ແຊນເດ້. ເອົາວາງໄວ້ບ່ວງກັນ. ເອົາອັນ ບໍ່ມີໄມ້ໂຕນັ້ນເນາະ. ຊົ່ວຄາວກ່ອນ ຊົ່ວຄາວກ່ອນເນາະ. ຊົ່ວຄາວ. ເຮັດຊົ່ວຄາວ. ພໍໄດ້ໄວ້ຖົ່ວໄວ້ບ່ວງເນາະ. ໝາກຈົກໃໝ່ບໍ່? ໝາກຈົກໃໝ່ບໍ່ນະ? ຈົກໃໝ່ ມີຂອງໃໝ່ເລີຍຕິ. ດີແລ້ວ. ເປ້ງນີ້ແຫຼະນະ ມັນໄຫຼເຂົ້າມາພີ້ຫຼາຍ. ໂອ້ ນ້ຳ ເຮີ້ຍ ເຈົ້າກໍຂຸດຄອງແລ້ວນີ້ ຄອງໜຶ່ງໄປເລີຍ. ຂາດຍັງບໍ່ມີ. ພໍໄດ້ທຳຄວາມສະອາດເນາະ. ແມ່ນແລ້ວ ມັນ ວາງແຜນກັນມື້ວານນີ້ນະ ບັດຝົນບໍ່ຕົກເນາະ ຊຸບ່າວເມືອແລ້ວວ່າຊິຈູດໂຕນີ້. ອໍ ໄປຈູດຢູ່ທາງນັ້ນ. ໂດຍ ໂດຍ ບັດນີ້ຝົນຕົກຊະເນາະ. ເຮົາຕ້ອງຂຸດຂອບເນາະ. ແມ່ນ ຕ້ອງຂຸດຂອບໃຫ້ມີຄອງ ລອງ ຄອງນ້ຳໄປໄດ້ ຄອງນ້ຳໄປ. ແມ່ນ ແບບນ້ຳໄຫຼບໍ່ທັນ. ບັດນີ້ນ້ຳມັນລົ້ນເຂົ້າມາພີ້ບັດນີ້. ແລ້ວເຮົາກໍຄ່ອຍປັບປຸງໄປ. ແມ່ນ ເອົາມາໃໝ່ເດ້ ໂອ້ ຝົນຕົກເຮົາຮູ້ຈຸດມັນເດ້. ແມ່ນ ຝົນຕົກເຮົາຮູ້ຈຸດເນາະ. ຕົກເຮົາຮູ້ຈຸດມັນ ເຮົາກໍຄ່ອຍປັບປຸງໄປ. ແມ່ນໆ. ເອີ ກໍກ້ວຍໝາກໂຕນັ້ນ ມັນຄືເປັນສາມຫຼ່ຽມ. ໃສ? ກ້ວຍທະລີບໍ່? ໂອ້ຍ ມັນຍັງບໍ່ໄດ້ຕຶງເນາະ ບໍ່ໄດ້ຕຶງກໍໄດ້. ເອົ້າ ບໍ່ໃສ່ໄປເບິ່ງແມ່ໝາ ບໍ່ໄດ້ຄືກັນໃດ. ໂອ້ຍ ແມ່ນ. ແລ້ວບາດນີ້ ນ້ອງແຕວ່າກ້ວຍຕານີ ບໍ່ແຊນວ່າບໍ່ແມ່ນບາດນີ້. ໄປເບິ່ງແມ່ໝາ ບໍ່ໄດ້ຄືກັນນະ. ອັນນັ້ນບໍ່? ບໍ່ ມັນບໍ່ຕຶງກັນ ເບິ່ງນະ ເບິ່ງຄືມີ. ເອົາວ່າຄຳພິສູດເຈົ້າ. ໄປ ຕ້ອງພິສູດ. ຕ້ອງໃສ່ ກ້ວຍທະນີບໍ່? ກ້ວຍທະນີ. ຜູ້ໜຶ່ງວ່າກ້ວຍທະນີ ຜູ້ໜຶ່ງວ່າບໍ່ແມ່ນບາດນີ້ ເອົ້າ. ແມ່ນຢູ່ບໍ່ແຊນ. ເອົາແລ້ວບາດນີ້ ສອງສຽງມາແລ້ວບາດນີ້. ນີ້ຖາມຜູ້ເຈົ້າ. ຖາມໄອ້ຕູ້ແລ້ວນີ້. ອັນນີ້ກ້ວຍຫຍັງນີ້? ກະເລີຍວ່າກ້ວຍທະນີ. ເອົ້າ ບາດນີ້ ບໍ່ແຊນ ສາມສຽງກັນໄດ້ ຍອມ ຍອມ ຍອມ. ໝຸນ 360 ອົງສາກໍຍັງກ້ວຍທະນີ. ໂອ້ ວ່າຈິດຫຍຸ້ມນ້ຳເລີຍພີ່ນ້ອງເອີຍ ຜູ້ປ້ອ. ກະເລີຍໄປອັນ ກະເລີຍໄປຂໍເອົານຳເຈົ້າມາປູກ. ນ້ຳ ຈັກວ່ານ້ຳຄົນລະສາຍຈັກເນາະ. ເດ້ ເອີ ກໍແມ່ນລະເດ້ ກ້ວຍທະນີມັນແມ່ນສາມເຄືອນະ. ຊຶ່ງນີ້ຄືມັນກ້ວຍນ້ຳຢູ່ຕົວນີ້ນະ. ຄືແບບທີ່ ຄືແບບທີ່ ອັນຕົວນັ້ນກໍນ້ອຍກໍວ່າແມ່ນກ້ວຍທະນີ ອັນແຕ່ເພິ່ນໃຫ້ນ້ອງແຕນະ. ຂາຍ ເອົາໄປຂາຍໃຫ້ອັນວ່າຮ້ານຕຳ ເຈົ້າຊື້ ພໍຂາຍແລ້ວເນາະ. ເອີ ພໍສ່ຳນີ້ເດີ ສ່ຳນີ້ເດີ ພໍດີຕຳເດ້ສ່ຳນີ້ ກ້ວຍທະນີນະແມ່ນ. ໄປຂາຍໃສລະບັດນີ້? ໂອ້ ຢູ່ຮ້ານຕຳ ບໍ່ໄດ້ຮ້ານຂາຍຕຳ. ຕຳກ້ວຍຕຳ. ໂອ້ ເຈົ້າຊື້ໄດ້ສ່ຳນີ້ເດີ ພໍດີຕຳແຊບໄດ້ນີ້ນະ. ແມ່ນແຫຼະ. ວ່າແຕ່ກໍມາກິນລູກກ້ວຍ ຕຳກ້ວຍ ຕຳເປັນຢູ່ບໍ່ລະນ້ອງແຕ? ໄປນ້ອງແຕໂຊສີມືບໍ່? ບໍ່ໃຊ່ຕຳຄືກິນຢູ່ ຕຳບໍ່ເປັນເຈາະ. ເອົາ ບໍ່ແຊນຕຳ. ເອີ ຂ້ອຍຕຳ ຊຸບໄດ້ຂ້ອຍຕຳບັດນີ້. ແມ່ນ ເຈົ້າຕຳເປັນບໍ່? ຕຳເອງ. ເອີ ຢາກກິນຕຳເອງ. ມັນຕ້ອງໄດ້ນັ້ນໃດ. ເອີ ດຽວເມືອກ່ອນ ເມືອກ່ອນຊິຕຳສູ່ກິນເດີ. ເອີ ໂດຍ. ເອີ. ເອີ. ມັນຍັງບໍ່ແກ່ເນາະ. ຫາກແກ່ຫຼາຍກໍຕຳບໍ່ແຊບ ພໍດີຕຳຊັ້ນນີ້. ອັນນີ້ໄລ່ລົງແຕ່ລະບາດ ແມ່ນບໍ່? ມັນຄ້າງໄວ້ ຄືບໍ່ຍ່າງໂຕ່ງໄວ້ ຄືຈັ່ງຊີ້ນະ. ຈັ່ງຊີ້ນະບໍ່? ມັນບໍ່ຊັດໜຶ່ງເນາະ ມັນທ່ຽງຈຸ. ມັນບໍ່ລອຍ. ອໍ ມັນບໍ່ໄຫຼບໍ່? ມັນເອັນເດ້. ມັນຕ້ອງແຮງອີ່ຫຼີເນາະ ຈັ່ງຈົວກຈົວກເນາະ ແມ່ນບໍ່? ແຮງອີ່ຫຼີ. ແຕ່ນັ້ນມັນເຫຼືອບໍ່ເນາະ? ບໍ່ຮູ້ເດ້. ເອົ້າ. ເອີ ເພິ່ນຊື້ມາໃສ່ຕົວນີ້ແລ້ວມັນເຫຼືອ. ອໍ ເຫຼືອຈາກເຮືອນບໍ່? ແຕ່ເພິ່ນບໍ່ໄດ້ເອົາໄປບໍ່ ຫຼືວ່າຈັ່ງໃດ? ບໍ່ໄດ້ເອົາບໍ່? ຫຼືວ່າ ເພິ່ນ ຈັກເພິ່ນຊິເອົາໄວ້ມື້ໃດ. ຫຼືວ່າຊິ ມີແຜນບໍ່ ຈັ່ງໃດ? ເອີ ຊິມີແຜນການຢູ່ບໍ່ ຫຼືວ່າແນວໃດ? ໃສ່ອັນ ອີຫຍັງຫັ້ນນະ? ແຕ່ເດີ ຂອບໃຈເດີ. ເອົາເບິ່ງເດີ ວ່າແຊນ ເຈົ້າວ່າ ວ່າຈິດລາວຊິເອົາມາໃຫ້ໃຜ ເຈົ້າວ່າ? ແມ່ນ ຢືນແລ້ວ ຢືນຢູ່ກັນ ຢືນຢູ່ກັນສີ່ຄົນເດີ. ເອົາລຸ້ນເບິ່ງເດີ. ລຸ້ນແລ້ວໄດ້ທາງນີ້ນະ ລຸ້ນແລ້ວວ່າຊິເອົາໄປໃຫ້ໃຜວະ. ເດີ. ເອົາບາດນີ້ ວ່າຈິດລາວຊິຍື່ນໃຫ້ໃຜ? ອີຫຍັງລະບໍ່ຈິດ? ມີແຕ່ລ້າງຖັງໄດ້ໄວ້ນະ. ເປັນຖັງໃຫຍ່ເດ້ໄວ້. ເອົາຂຸດຫຼັກຂຸດຫຍັງ ເອົາໂຕ່ງນ້ຳໄວ້ໃຫ້ໃຊ້ນະ. ເອົາ ສະບາຍດີເດີ. ສະບາຍດີ ສະບາຍດີ. ກິນແລງ ກິນແລງ. ໃຊ່ນີ້ ນ້ອງບອຍບໍ່ເຮັດນີ້. ໄປ ຢ່າຈັບແຮງ ຢ່າຈັບແຮງ. ໂອ້ຍ. ເອີ ໃສ່ແນວກິນ ໃບຖ້ວຍໃບບ່ວງເນາະ. ໃບຖ້ວຍໃບບ່ວງ ວ່າຍັງໄງກໍແກ້ໄຂໄວ້ກ່ອນນະ ແບບຍາມຈຳເປັນ ຕ້ອງເອົາຫາໄມ້ໃສ່ອີກ. ຢ້ານຖ້ວຍແຕກນະ ກໍຈະວ່ານີ້. ບໍ່ ຫາໄມ້ມາໃສ່ອີກເດ້ເນາະ. ເອົາ ມັນໄມ້ ໄມ້ບໍ່ມີ ເນາະ ໄມ້ບໍ່ມີ. ບໍ່ໄດ້ເນາະ. ຕົກຄັກກະດີເນາະ. ໂດຍ. ປຽກເປື້ອນເດ້. ປຽກເບິດ. ເອີ. ມານ້ອງແຕນ ເອົາເຂົ້າມາໃຫ້ແດ່. ໂອ້ ລະເບີດບໍ່? ລະເບີດໄດ້ນີ້. ເອີ. ໄປຊະເດີ. ໂດຍ ໂດຍ ໂດຍ. ກໍຕ້ອງກັນໄປ ມາຜິງໄຟຖ້າ. ເອີ ຜິງໄຟຖ້າບໍ່? ມາພີ້ ມາຜິງໄຟຖ້າພີ້. ໂອ້ ມັນເລີ່ມໜາວແລ້ວ. ໂອ້ຍ ເຂົ້າມານີ້ ເຂົ້າມານຳໂລດ. ເອົ້າ. ຂ້ອຍອຸດສ່າຍ່າງໄປແລ້ວກະ. ຝົນມັນຕົກ ໂອ້ຍ ຝົນຕົກ. ຫາ ຄຽດບໍ່ນະ? ໂອ້ຍ ວ່າຜູ້ດຽວ ຕາມມາຢູ່. ຄຽດຂ້ອຍບໍ່? ເບິ່ງກັນເດີ. ເອີ ໂຊກດີ ໂຊກດີ. ມື້ນັ້ນແລ້ວຂ້ອຍບໍ່ເວົ້າແລ້ວມື້ນີ້ ຂ້ອຍມານຳບ່າວຈິດໄດ້ມື້ນີ້ໄດ໋. ແຕ່ວ່າລະວ່າຊິໄດ້ ມື້ນີ້ໃຫ້ວ່າແສນຍ່າງເມືອມື້ນີ້. ມັນປຽກ ມັນພາເຂົ້າມານີ້. ໂອ້ ນັ້ນແຫຼະ ຈັ່ງວ່າຢາກເຂົ້າມາຖາມເບິ່ງນະພີ່ນ້ອງ ເບິ່ງວ່ານ້ອງໆເພິ່ນເປັນຈັ່ງໃດວ່າຊັ້ນ. ເພາະວ່າວ່າຊິແຊັດຫາ. ເອົາ ເດີ ຂ້ອຍຊິຂຶ້ນເບິ່ງເທິງໆກ່ອນເດີ. ເດີ ພີ່ນ້ອງເອີຍເນາະ ດຽວຂຶ້ນເບິ່ງເທິງໆເຮືອນກ່ອນພີ່ນ້ອງເອີຍເນາະ. ໂອ້ ໂອ້ຍ ຫຍັງນະ ຫຼັງເຕົ່າບໍ່ນີ້? ພີ່ນ້ອງເອີຍເນາະ ຂຶ້ນມາເທິງເຮືອນຂອງທາງນ້ອງແຕ ພີ່ນ້ອງເອີຍ. ເຈົ້າ ນີ້ຈະເປັນໝ່ອງພົ່ນຮົ່ວ ພີ່ນ້ອງເນາະ ປຽກ ທີ່ວ່ານ້ອງບອຍເພິ່ນວ່າມີຮົ່ວນະ ພີ່ນ້ອງເອີຍເນາະ. ແຕ່ທາງໃນເນາະ ພີ່ນ້ອງເອີຍ ມັນຍັງແບບ ເວົ້າງ່າຍຄືມັນຍັງທັນໄດ້ແຈບຄັກນະ ພີ່ນ້ອງເນາະ ຍັງມີແບບ ນະ ຝົນມັນສາດເຂົ້າມາ ພີ່ນ້ອງເນາະ ຝົນມັນສາດ ເວລາຝົນລົມພັດເຂົ້າມານະ ພີ່ນ້ອງເອີຍ ມັນກໍໄດ້ປຽກ ພີ່ນ້ອງເນາະ. ທາງນອກເພິ່ນໂຕ່ງອັນ ໃສ່ຖັງກະພຸຍໄວ້ ພີ່ນ້ອງເນາະ ຕົວຊິເຕັມ ພີ່ນ້ອງເອີຍ. ຜູ້ ຖືວ່າແຮງເຕີບເດ້ ພີ່ນ້ອງເນາະ ມັນຮົ່ວເນາະ. ໂອ້ ຕົວນີ້ກໍໄດ້ ພີ່ນ້ອງເອີຍ ໂຕເນາະ. ໄປຊະ ພີ່ນ້ອງເນາະ ຝົນຕົກແລ້ວບາດນີ້ເນາະ ທາງບ່າວສະດີກໍຊິໄດ້ຂໍຈົບຄລິບຊະກ່ອນເນາະ ພີ່ນ້ອງເອີຍເນາະ. ຜິດພາດປະການໃດເນາະ ຂໍໂທດຂໍອະໄພເດີ ພີ່ນ້ອງເດີເນາະ ຄຳຈາໃນທາງບ່າວສະດີເນາະ ບໍ່ຮູ້ນຳຜູ້ເນາະ ຂໍໂທດຂໍອະໄພນຳ ລຳລາໄປກ່ອນແລ້ວເນາະ. ຝາກກົດໄລກົດແຊກົດຕິດຕາມເນາະ ເປັນກຳລັງໃຈໃຫ້ພີ່ນ້ອງເດີເນາະ. ສຳບາຍດີພີ່ນ້ອງເນາະ ສຳບາຍດີ.